ໝັ້ນກ່ອນປະມານເທົ່າໃດ ຄັນຖ້າຖືກໃຈກັນນະ ເວລາເຮົາລົມ? ບໍ່ໄດ້ ຄັນມີເງິນກະເຂົ້າໄປເລີຍ ບໍ່ມີກະຕິດໜີ້ເລີຍ. ໂອ້ ອີ່ແມ່ເສຍ ແມ່ຂ້ອຍເສຍແຕ່ຂ້ອຍຍັງນ້ອຍ. ແຕ່ອາຍຸຍັງນ້ອຍ. ແຕ່ຂ້ອຍຮຽນຢູ່ຫ້ອງ ມ.2. ຄັນຄ່າດອງເຈົ້າເທົ່າໃດເຈົ້າຊິເອົານະ? 30. 30 ເຫັນບໍ່? ໄປເກັບຫຍັງ? ເກັບໝາກຍົມ. ໝາກຍົມ. ບ້ານເຈົ້ານີ້ໝາກຫຍັງ? ໝາກຍົມ. ໝາກຍົມຄືກັນ. ເອົາ ທຸກຄົນ ຕອນນີ້ສາວມິງກໍໄປເກັບໝາກຍົມເດີທຸກຄົນເດີ. ລູກເຈົ້າໄຫ້ແລ້ວສາວມິງເອີຍ. ລູກເຈົ້ານີ້ປະເຈົ້າບໍ່ໄດ້ເລີຍ. ບໍ່. ໄປໃສກໍໄປນຳກັນ. ກະບໍ່ໄດ້ໄປນຳກັນ. ອໍ ສົມມຸດວ່າກາງຄືນນີ້ເດຊະ ນອນນຳເຈົ້າ? ນອນນຳຂ້ອຍ. ຖ້າຂ້ອຍໄປແລ້ວກໍນອນນຳເອື້ອຍຂ້ອຍ. ເອົາ ທຸກຄົນເດີ ນ້ອງກໍມາເກັບໝາກຍົມ ເກັບໃຫ້ກິນແລ້ວທຸກຄົນ ກໍຄືນ້ອງໃຈດີຂະໜາດ. ເຈົ້າ ເປັນຈັ່ງໃດບ່າວໄຊ ບໍ່ຖືກໃຈເຈົ້າອີກ? ຜູ້ສາວຕຳໃຫ້ກິນແລ້ວຍັງບໍ່ຖືກໃຈບໍ່? ຢາກຕຳເອງ ເດ້. ໂອ້ ສະແດງວ່າບໍ່ເຊື່ອໃຈສາວມິງແລ້ວ ຂ້ອຍ ເຮົາບໍ່ຖືໄດ້ ເຮົາເປັນຄົນລາວ ເພື່ອນໃຜບໍ່ລົງ. ເຮັດແນວໃດເຈົ້າ? ຕຳ. ຕຳ. ເຈົ້າມັກຕຳ? ມັກຕຳ. ເອົາຕຳ. ຕຳ. ເຈົ້າມັກສູດໃດ? ຄັນມັນສຸກແລ້ວແຊບ. ສ່ຳນີ້ ສ່ຳນີ້ແຫຼະແຊບເນາະ ເຮົາຕຳນະ. ເນາະ ດາວເຊີຍ ຂໍອະນຸຍາດໄປໃສ່ນະ ໃສ່ຊິມ. ພໍບໍ່ສ່ຳນີ້? ດຽວກັນຊິທ່ຽວໃຫ້ປີເຈາະ. ຕະກີ້ອັນນີ້ກໍຄືຈະເປັນຫ້ອງນອນນ້ອງເລີຍທຸກຄົນ. ແມ່ນບໍ່? ທຸກຄົນ ຢູ່ນີ້ລະ. ອໍ ສະແດງວ່າເຈົ້າເຄີຍມາບໍ່ຕອນນັ້ນນະ? ອ້າວ ຕອນຂ້ອຍໄປສອນຂຽດກັບນ້ອງເດ້. ແຕ່ສະໄໝຍຸກເກົ່າ ຍຸກ 90 ເນາະ. ດຽວນີ້ນ້ອງກໍເຮັດເຮືອນຄົວອີກພີ່ນ້ອງເອີຍ. ບໍ່ໄດ້ຢ້ານບໍ່ນ້ອງ ສົມມຸດວ່າປະເຄື່ອງຂອງແບບນີ້ນະ ເຂົາບໍ່ລັກບໍ່? ບໍ່. ປອດໄພເນາະ ປອດໄພເນາະ. ແຕ່ລະວັງທີ່ສຸດນີ້ ແປ້ງນົວເຂົາລັກ ເຂົາມັກກິນສົ້ມເດ້. ແມ່ນ. ເອົາ ຕອນນີ້ນ້ອງກໍຊິຕຳແຈ່ວ. ແປ້ງນົວເຂົາບໍ່ລັກ ຢ້ານເຂົາລັກຄົນເດ້. ເຂົາບໍ່ລັກດອກ ຄົນບັກໃຫຍ່ນັ້ນ ເຂົາອຸບບໍ່ໄຫວດອກ. ຄັນມີຄົນລັກຄົນນີ້ໄປເລີຍບໍ່? ໄປເລີຍ. ໄປເລີຍເດີທຸກຄົນ ຖ້າຖືກໃຈໄປເລີຍ ຄືວ່າ. ຕຳແຈ່ວກິນກັບຫຍັງ? ກິນຫຍັງ? ໂອ້ຍ ໝາກຍົມ. ໝາກຍົມ. ໂອ້ ໝາກຍົມຫຼາຍເນາະ ຢູ່ເຮືອນເຈົ້າເນາະ. ແມ່ນ. ຍັງມີ ໃຜຢາກກິນແລ້ວກໍມາ. ອໍ ຊ່ວງນີ້ມີໝາກຍົມຫຼາຍ. ແມ່ນ. ຖ້າຜູ້ໃດຢາກມາເບິ່ງວິຖີຊີວິດຊາວລາວ ມາບ້ານນີ້ທຸກຄົນ ໝູ່ບ້ານຢູ່ກັບຕີນພູເຂົາເດີ. ໝູ່ບ້ານໃນຫຸບເຂົາ. ແມ່ນ ນີ້ຄືສາວມິງຄົນງາມ. ວ່າສາວມິງ ສາວມິງ ສົມມຸດວ່າຜູ້ໃດມາຊ່ວງນີ້ນະ ມີໂປບໍ່? ຜົວຝັ່ງລາວຝັ່ງໄທນີ້ມີໂປບໍ່ຊ່ວງນີ້ນະ? ໂປໂມຊັນຕຳໝາກຍົມໃຫ້ກິນເນາະ. ນີ້ ນ້ອງກໍຊິໄດ້ຕຳແຈ່ວຂີງເດີທຸກຄົນເດີ. ແລ້ວກະຕອນເຊົ້າແມ່ນຜູ້ໃດໜຶ້ງເຂົ້າເນາະ? ເອື້ອຍໄພ. ຕອນແລງເດ້. ຕອນແລງເອື້ອຍໄພ ຄັນເອື້ອຍໄພໄປວຽກແລ້ວ. ເຈົ້າ. ເຈົ້າເນາະ. ໂອ້ ເວລານ້ຳເບິດໄປຕັ້ງຢູ່ໃສນ້ຳເບິດນະ? ນ້ຳໂປ້ມ. ອໍ ກິນເດ້? ນ້ຳກິນໄປຕັກພຸ້ນ ຢູ່ນາພຸ້ນ. ຢູ່ນາພຸ້ນເນາະ. ອໍ ໄກເດ້ບໍ່ບົງ? ແມ່ນ. ຫຼັກປາຍເດ້. ຫຼັກປາຍເລີຍຕິ ຄັນຍ່າງນີ້ ໂອ້ ຄັນຍ່າງເພື່ອຊິຮອດ ເພື່ອຊິຮອດເນາະ. ແມ່ນ. ທຸກຄົນ ອັນນີ້ຄືເຮືອນຄົວຂອງສາວມິງເດີທຸກຄົນເດີ. ອາກາດຮ້ອນຫຼາຍ. ອາກາດມັນຮ້ອນ ເວລານ້ອງເຮັດແຕ່ງຢູ່ຄົວກິນກໍຄືຢູ່ນີ້ລະທຸກຄົນ ເຫັນບໍ່? ແຕ່ກີ້ ໂອ້ ຜູ້ບ່າວມາຫຼິ້ນຫຼາຍເດ້ຈຸດນີ້. ຫຼາຍເນາະ. ນອນນຳກັນຈັກຄົນຕອນນັ້ນ? ສອງຄົນບໍ່? ສອງຄົນ ຍັງຈື່ໄດ້ຢູ່. ກັບສາວຫຍັງ? ນອນກັບສາວຫຍັງ? ກັບອັນອາດາຍ ລາວເອົາຜົວຢູ່ບ້ານ. ສາວດາຍເນາະ ເອົາຜົວບ້ານລະເບົາແລ້ວ. ກໍຄືລຸ້ນເຈົ້ານີ້ເອົາ ເອົາຜົວແລ້ວເນາະ. ລຸ້ນເຈົ້ານີ້ເອົາຜົວໝົດແລ້ວ. ເອົາຜົວໝົດແລ້ວ. ອໍ ເຫຼືອແຕ່ເຈົ້າ. ນີ້ ນ້ອງກໍເອົາຜົວແລ້ວ. ເອົາຄືກັນແຕ່ເຂົາປະ. ຕອນນັ້ນ ຕອນເຮົາໄປສອນຂຽດ ນ້ອງຈັບກົບ ໂອ້ ຕົວບັກໃຫຍ່ເລີຍມື້ນັ້ນນະ. ເກັ່ງເນາະ. ຕອນນັ້ນພັດຫຼາຍເດ້ກົບເນາະ. ກົບຫຼາຍ ກໍວ່າ ພໍແລ້ວ ພໍແລ້ວ ວ່າເອົາເລີຍ ເອົາເລີຍ. ໂອ້ ບໍ່ຄືຕອນນີ້ໄດ໋ ກົບບໍ່ຫຼາຍ. ກົບຫຼາຍ ຂຽດຫຼາຍ ໝູ່ບ້ານ. ກົບກໍຫຼາຍ ຂຽດກໍຫຼາຍ. ສະໄໝແຕ່ກີ້ມ່ວນເນາະ ແຕ່ກີ້ເນາະ. ແມ່ນ. ເວລາເຂົາເຈົ້າລົມບ່າວສາວຕ້ອງຢູ່ຕາມນີ້ທຸກຄົນ ເປັນຕາມ່ວນຫຼາຍ ຍາມເດືອນແຈ້ງ. ຕາມແຕ່ກີ້ບໍ່ມີໄຟຟ້າບ້ານເຮົາເນາະ. ບໍ່ມີທຸກຄົນ. ມີຢູ່ຕອນນັ້ນ. ເວລາລົມຜູ້ບ່າວຜູ້ສາວນັ້ນຄືຢູ່ແບບມືດໆເນາະ ຕອນນັ້ນ. ແມ່ນ. ບໍ່ມີໄຟຟ້າເດ້. ເວລາໄປໄວໆນີ້ຕຳກັນເລີຍ. ແຈ່ວຂີງບໍ່ນະ? ແມ່ນ. ຫອມຫຼາຍ. ໂອ້ ຫອມ. ຂີງຫອມເດີທຸກຄົນເດີ. ມາຢ້ຽມມາຢາມນ້ອງເພິ່ນ ມື້ນີ້ເພິ່ນກໍຊິຕຳໝາກຍົມ ໃຈດີເນາະ ໃຈດີຫຼາຍ ສາວລາວ ໃຈດີຫຼາຍເດີທຸກຄົນເດີ. ແຕ່ເຫັນອາຫານນ້ອງມີແຕ່ໝາກເຂືອສອງໜ່ວຍເດີທຸກຄົນ ບໍ່ມີອາຫານກິນ ຢູ່ກັບຕີນພູເຂົາ ເພາະວ່າໝູ່ບ້ານນີ້ບໍ່ມີນ້ຳຫ້ວຍໃຫຍ່ທຸກຄົນເດ້ ຢາກກິນປາກໍບໍ່ ຮູ້ແລ້ວ ອີງຕາມເຮົາຖືກກັນ. ອໍ ຖືກຕ້ອງປອງດອງກັນເນາະ. ແມ່ນ. ນີ້ທຸກຄົນ ເວລາເຈົ້າເອົາເອື້ອຍໃຜເຈົ້າຕັ້ງເມືອງເຊໂປນເທົ່າໃດຄ່າດອງລາວ? ດອງແພງ ບໍ່ໄດ້ແພງນະ ເອົາຕັ້ງແຕ່ 2019 ພຸ້ນ. 2019 ປະມານເທົ່າໃດຄ່າດອງ? 7 ລ້ານ. 7 ລ້ານກີບ. 7 ລ້ານປາຍ. ໂອ້ 7 ລ້ານປາຍ. ໝູ່ບ້ານໃດເອື້ອຍ? ຄ່າດອງ ອາໄລ ອາໄລ ອາໄລນ້ອຍ ອາໄລໃຫຍ່? ອາໄລໃຫຍ່. ອາໄລໃຫຍ່. ໂອ້ ອາໄລໃຫຍ່ ກໍຄືຂ້ອຍກໍໄປມີໝູ່ຄູ່ທາງນັ້ນ. ອໍ ຄິດວ່າ ອາຊິງ ເຈົ້າຮູ້ບໍ່ ອາຊິງບໍ່? ອາຊິງຕຸ້ຍໆນະ ບໍ່ຮູ້ເລີຍບໍ່? ສະແດງວ່າບໍ່ແມ່ນບ້ານອາໄລເລີຍ ອາຊິງ ລາວຂັບລົດຟອດຕະຫຼອດເດ້. ຈຳໄດ້ຢູ່ບໍ່? ຈຳໄດ້ຢູ່ ຂ້ອຍເຄີຍໄປຫຼິ້ນຢູ່ບ້ານອາໄລໃຫຍ່. ເອີ ອາດຈະມີຜູ້ສາວຫຼາຍເນາະແຖວນັ້ນ. ຜູ້ສາວຫຼາຍ ບ້ານແກງອາໄລ ບ້ານແກງອາໄລ ບ້ານອາໄລ ອາໄລໃຫຍ່ ອາໄລໃຫຍ່ ບ້ານອາໄລໃຫຍ່ ບ້ານສາວໃສທຸກຄົນ. ມື້ນີ້ອາກາດຮ້ອນໆ ທຸກຄົນເອີຍ. ຮ້ອນຫຼາຍ ແຕ່ຜູ້ສາວງາມເດ້. ຜູ້ສາວງາມ. ຖ້າເວລາມາຢ້ຽມມາຢາມສາວບ້ານຕາເລງນີ້ ຊິເມືອຍາກ. ເມືອຍາກ. ແມ່ນ ສາວລາວງາມ ສະເໜ່ຫຼາຍ. ລົດຜູ້ໃດນະ? ລົດໃຜມາ? ລົດອ້າຍ. ເອີ ອ້າຍເຈົ້າມີລົດໃຫຍ່ເນາະ. ລົດອ້າຍ. ເຈົ້າຂັບເປັນບໍ່ລົດນະ? ບໍ່ໄດ້. ພີ່ນ້ອງ ເຂດຊົນນະບົດບ້ານເຮົານີ້ ອັນນີ້ກໍຄືເປັນລົດເໝາະກັບບ້ານເຮົາເນາະ. ແມ່ນ ເໝາະກັບການແກ່ມັນເດ້ພີ່ນ້ອງ. ຄືເຂົາເຈົ້າຊື້ນີ້ ຊື້ເພື່ອແກ່ມັນເດ້ທຸກຄົນເດີ. ຄ່າດອງບໍ່ແພງເພິ່ນວ່າ ບໍ່ແພງຍ້ອນວ່າຢູ່ກັບຕີນພູເຂົາ. ສາວມິງ 23 ປີເນາະ. ນີ້ ພໍດີເລີຍ 23 ປີ ພໍດີເອົາຜົວໄດ້. 23 ປີ ຄັນຝັ່ງໄທຍັງເດັກຢູ່ເດ້. ແມ່ນ ແຕ່ວ່າຢູ່ຝັ່ງລາວນີ້ເຂົາວ່າ ເປັນສາວແລ້ວ. ເຂົາຊິວ່າສາວເຖົ້າແລ້ວ. ກິນເຂົ້າກັນນຳແລ້ວບໍ່ອ້າຍມາມື້ນີ້? ຍັງບໍ່ໄດ້ກິນ. ບໍ່ມີອາຫານ. ບໍ່ມີອາຫານກິນ. ອໍ ເອົ້າ ບາງຄົນເຂົາວ່າມີກວາງມີຟານຫຼາຍ ໝູ່ບ້ານເຈົ້າຄືບໍ່ໄດ້ໄປຍິງ? ບໍ່ມີແລ້ວດຽວນີ້ນະ. ບໍ່ມີແລ້ວເນາະ. ບໍ່ມີແລ້ວເນາະ. ບໍ່ຄືແຕ່ກີ້ເນາະ. ແຕ່ກີ້ ດັກແຫ້ວກໍໄດ້ໂລດທຸກຄົນເດ້. ເບິ່ງພີ່ນ້ອງ ຫາກິນກໍຍາກ. ແນວໃດຊື່ເພຈເຈົ້າ ເຈົ້າບອກວ່າໂສດ ໂສດນະ ຕິດຕໍ່ຄືວ່າຈັ່ງໃດ? ມິງມິງພາສາອັງກິດ. ມິງມິງພາສາອັງກິດເນາະ. ໂອ້ ເອົາ ທຸກຄົນ ເດີທຸກຄົນ ຜູ້ໃດຮູ້ມິງມິງເນາະ ທັກມາເລີຍພີ່ນ້ອງ. ນີ້ທຸກຄົນ ຄືລົດອັນນ່າ ເປັນເອື້ອຍຂອງສາວມິງທຸກຄົນ ມາເອົາຟືນຢູ່ໄຮ່ພຸ້ນໃດ. ພາສາໄທໄດ້ຢູ່ ອ່ານອອກຢູ່ເນາະ. ພາສາໄທກໍເວົ້າໄດ້ເນາະ. ບໍ່ປານໃດ. ບໍ່ປານໃດ ແຕ່ເພິ່ນຮູ້ຈັກ ສັນລັກເທີ. ໂອ້ ນີ້ ແຕ່ວ່າຂຽນນີ້ຂຽນໄດ້. ຮູ້ແຕ່ສັນລັກເທີ. ສັນລັກເທີ ພາສາມັງກອງເອີ້ນວ່າຈັ່ງໃດ? ສັນລັກເທີ. ເກືອເບີນໄມ້. ເກືອເບີນໄມ້. ເອີ ເກືອເບີນໄມ້ຄືສັນລັກເທີເດີທຸກຄົນ ພາສາມັງກອງ. ລົດນີ້ແກ່ຫຼາຍເນາະ. ປະມານຈັກໂຕນ ສາວນິງ ສາວມິງ ສາວມິງເນາະ ແມ່ນສາວນິງ. ສາວນິງ ບໍ່ແມ່ນສາວມິງ. ຊື່ມັນຢາກຄ້າຍຄືກັນພີ່ນ້ອງ. ໄດ້ປະມານສາມໂຕນ. ບໍ່ຮູ້ຄືກັນ. ບໍ່ຮູ້ ບໍ່ຮູ້ຄືກັນເນາະ. ເວລາເຈົ້ານອນນີ້ ເຈົ້າໄປນອນເຮືອນໃຜເນາະ? ນອນເຮືອນຂ້ອຍເອງ. ເອງ. ນອນນຳກັນຈັກຄົນ? ບໍ່ ກໍນອນແບບ ນອນກັບພໍ່ ບໍ່ສະບາຍ ແລ້ວກໍນອນເຝົ້າພໍ່ຢູ່. ອໍ ຫຼັງຈາກນັ້ນກໍຄືອີ່ພໍ່ເຊົາບໍ່ສະບາຍ ຄືນ້ອງໄປເຮັດງານຕໍ່ບໍ່? ຄັນເຊົາບໍ່ສະບາຍກໍຢາກໄປເຮັດຕໍ່ ແຕ່ວ່າ ອໍ ໄປກໍໄປບໍ່ໄດ້ ເດ ບໍ່ມີໃຜເທົ່ານະ. ອໍ ເວລານ້ອງໄປເຮັດງານກໍຄືນ້ອງເຮັດງານຫຍັງ? ຢູ່ໂຮງງານປີເຕີ. ອໍ ຢູ່ວຽງ. ໂອ້ ຢູ່ວຽງຈັນນີ້ບໍ່? ປະຕູໄຊເນາະ ເຄີຍໄປທ່ຽວຕະຫຼອດເລີຍເນາະ. ໄປຢູ່. ໂອ້ ປະຕູໄຊ ສະແດງວ່າຜູ້ບ່າວຫຼາຍທາງນັ້ນເດ້. ຫຼາຍແຫຼະຜູ້ບ່າວວຽງຈັນ. ມ່ວນທາງພຸ້ນ ຫຼືວ່າມ່ວນບ້ານເຮົາ? ບ້ານເຮົາກໍມ່ວນອີກຢ່າງ. ແມ່ນ. ມັນຄົນລະແບບ. ແມ່ນ ບ້ານເຮົາມ່ວນແບບທຳມະຊາດເນາະ. ເອົາ ທຸກຄົນເອີຍ ຖ້າຜູ້ໃດສົນໃຈນ້ອງກໍທັກຫາເລີຍທຸກຄົນ. ໝູ່ບ້ານເຈົ້ານີ້ໄປຫຼິ້ນໂທລະສັບຢູ່ໃສ? ຢູ່ພູບໍ່? ໂອ້ ຍ່າງໄປວະ? ເປັນພູເຂົາເດີທຸກຄົນ. ໝູ່ບ້ານເນາະ ໝູ່ບ້ານ ແມ່ນ ຕ້ອງປີນ. ເອີ ເວລາໄປຫຼິ້ນນີ້ ຂີ່ລົດ ກາງຄ່ຳກາງຄືນກໍຕ້ອງໄດ້ໄປໄດ້ທຸກຄົນເດ້. ຍ່າງເອົາ ຊວນໝູ່ໄປຍ່າງ. ໂອ້ ຫຼາຍໆຄົນເນາະ. ມີສັນຍານຢູ່ບໍ່ໂທລະສັບເຈົ້ານະ? ບໍ່ມີ. ບໍ່ມີເລີຍ. ບໍ່ມີບໍລິການ. ບໍ່ມີບໍລິການເລີຍ. ຕາ ທຸກຄົນ ມາເບິ່ງ ນີ້ ຖ້າບໍ່ໄດ້ມາເຂດນະຄອນຫຼວງວຽງຈັນ ເຫັນ ບໍ່ມີເນາະ. ສະໄຕແບບນີ້ຄືສາວນິງ ເປັນສາວນິງສາວມິງເດີທຸກຄົນ. ຊື່ມັນຢາກຄ້າຍຄືກັນ ແລ້ວກໍຍັງອອກຊື່ສາວນິງຕະຫຼອດ. ນ້ອງຮຽນຈົບ ມ.4 ທຸກຄົນເດ້. ຈົບ ມ.4 ນ້ອງເວົ້າ ລາວໄດ້ ຂຽນພາສາລາວໄດ້ ພາສາໄທໄດ້ ອ່ານເປັນຂຽນອອກຢູ່ພີ່ນ້ອງເອີຍ. ເວລາຂາຍເຄື່ອງຂອງກໍຂາຍໄດ້ເນາະເຈົ້າເນາະ ຜ່ານຢູ່ເນາະ. ໄດ້ຢູ່ເນາະ. ໂອ້ ສົມມຸດວ່າຄັນຜູ້ບ່າວຢາກຈີບເຈົ້ານີ້ ເຈົ້າຊິເອົາຜູ້ບ່າວໄດ້ເນາະ? ບໍ່ຮູ້ບໍ່? ຫຼືວ່າມັກຜູ້ບ່າວອາຍຸລຸ້ນອ້າຍ ຫຼືວ່າມັກຜູ້ບ່າວລຸ້ນນ້ອງ? ລຸ້ນນ້ອງກໍມັກ ລຸ້ນອ້າຍກໍມັກ ຖ້າລົມກັນໄດ້. ຖ້າຖືກກັນໄດ້ເນາະ. ຖ້າຖືກກັນ ເລື່ອງອາຍຸທຸກຄົນເອີຍ ລຸ້ນໃດກໍໄດ້ພີ່ນ້ອງ. ລົມເຂົ້າກັນກໍລົມເຂົ້າໄປ. ລົມໄປກ່ອນ. ຖ້າຖືກໃຈກໍຄືໃຫ້ໄປຂໍໄປໝັ້ນ. ແມ່ນ. ໄປໝັ້ນກ່ອນບໍ່ ບ້ານເຮົາບໍ່? ໝັ້ນກ່ອນ. ໝັ້ນກ່ອນປະມານເທົ່າໃດ ຄັນຖ້າຖືກໃຈກັນນະ ເວລາເຮົາລົມ? ໂອ້ ໄດ້ ຄັນມີເງິນກະຂໍໄປເລີຍ ບໍ່ມີກະຕິດໜີ້ເລີຍ. ໂອ້ ຕິດໜີ້ໄດ້. ຕິດໜີ້ໄດ້ເນາະ. ໂອ້ ທຸກຄົນເອີຍ ນີ້ເດີພີ່ນ້ອງເອີຍ ຖ້າຜູ້ໃດຢາກມາຈີບສາວລາວ ກໍຄືມາຫາສາວມິງເດີພີ່ນ້ອງ ໃຈດີຫຼາຍເພິ່ນວ່າ. ແມ່ນ. ຖ້າຄືຂອງຕ້ອງກັນນີ້ເພິ່ນວ່າ ຕ້ອງໄປ ຕິດໜີ້ໄດ້. ຕ້ອງໄປໝັ້ນກ່ອນ. ເປັນຈັ່ງໃດ ບ່າວບົກ ໝັ້ນໃຫ້ FC ເລີຍມື້ນີ້. ໝັ້ນເລີຍ. ໝັ້ນ 5,000 ກີບກ່ອນ. ແມ່ນ 5,000 ກີບກ່ອນ. ໝັ້ນໄດ້ບໍ່ ສາວມິງ? ໝັ້ນໄດ້. ໝັ້ນໄດ້ ເດົາໄດ້. ຕະກີ້ເຂົາເວົ້າວ່າ 2,000 ກໍໄດ້ເນາະ. 2,000 ກໍໄດ້. ທຸກຄົນ ສາເຫດທີ່ວ່າບໍ່ແພງກໍຄືມາບ້ານບໍ່ມີສັນຍານ. ຢ້ານເຖົ້າຂ້າງບ້ານ. ຢ້ານເຖົ້າຂ້າງບ້ານ. ຢາກມີຄົນດູແລເນາະ. ໂສດມາຫຼາຍປີແລ້ວເດີທຸກຄົນ ນ້ອງກະບໍ່ມີຄົນດູແລ ເພາະວ່າຍ້ອນຄົນບໍ່ມີ ບໍ່ມີຄົນດູແລ ເພາະວ່າໝູ່ບ້ານນ້ອງຕິດກັບຕີນພູເຂົາ. ສັນຍານໂທລະສັບລົມກັບຜູ້ບ່າວມັນຍາກ ກໍເລີຍບໍ່ມີຜູ້ບ່າວແຊັດຫາທຸກຄົນເລີຍ. ເອົາ ພີ່ນ້ອງເອີຍ ມື້ນີ້ໄດ້ພໍ້ ຄືຜູ້ສາວທີ່ເຮົາໄປເນາະ ບຸນຕາເນາະ ມີແຕ່ສາວມິງນີ້ແຫຼະອາຍຸຫຼາຍນະ. ເວລາແຕ່ງາມ. ແມ່ນ ແຕ່ງາມ. ງາມ. ງາມເລີຍນະລູກ. ຕົວຈິງກໍງາມແຫຼະ. ເອີ ພໍ່ແມ່ຈະໄປໃສຕອນນີ້? ແມ່ຂ້ອຍເສຍແລ້ວ ຍັງແຕ່ພໍ່ຂ້ອຍ. ຍັງແຕ່ພໍ່? ແມ່ນ. ອີພໍ່ທີ່ບໍ່ສະບາຍພຸ້ນບໍ່? ແມ່ນ. ໂອ້ ອີແມ່ເສຍ. ແມ່ຂ້ອຍເສຍແຕ່ຂ້ອຍຍັງນ້ອຍ. ແຕ່ອາຍຸຍັງນ້ອຍ. ແມ່ນ ແຕ່ຂ້ອຍຮຽນຢູ່ຫ້ອງ ມ.2. ໂອ້ ສະແດງວ່າດົນເຕີບເນາະ. ແມ່ນ. ຫຼັງຈາກອີແມ່ເສຍກໍຄືຮູ້ສຶກຫາເງິນຫາຄຳບໍ່ເປັນເລີຍ. ຫາເງິນຫາຄຳ ຄິດຫຍັງບໍ່ອອກເນາະ. ມີແຕ່ອ້າຍເອື້ອຍໄພລ້ຽງ. ໂອ້ ໂດຍ ໂດຍ ເອື້ອຍໄພກໍ ເຈົ້າກໍໃຈດີເນາະ ໄດ້ເອື້ອຍໄພທີ່ເມືອງເຊໂປນ ບໍ່ແມ່ນງ່າຍທຸກຄົນ. ມີສອງຄົນ ມີອ້າຍສອງຄົນ. ອໍ ທາງນັ້ນກໍແມ່ນບໍ່? ແມ່ນ. ອໍ ອ້າຍກົກ ອ້າຍ ອ້າຍກາງ. ມີແຕ່ສອງ. ຄືຢູ່ນຳອີພໍ່ນີ້ກໍເປັນອ້າຍກາງ. ແມ່ນ. ອໍ ອ້າຍກົກກໍລົງເຮືອນຕ່າງແລ້ວເນາະ. ນີ້ທຸກຄົນ ເພິ່ນໄດ້ເອື້ອຍໄພໃຈດີ ຄ່າດອງບໍ່ແພງ ເພິ່ນວ່າ 7 ລ້ານກີບ. ຄັນຄ່າດອງເຈົ້າເທົ່າໃດ ເຈົ້າຊິເອົານະ? 30. 30 ເຫັນບໍ່ທຸກຄົນ? 30 ລ້ານ. ໃຈດີເດ້ 30. ບັດເອື້ອຍເພິ່ນນີ້ 7 ລ້ານ. 30 ກໍເບົາໆແລ້ວເດ. ເບົາໆແລ້ວເນາະ. ເບົາໆແລ້ວເນາະ. ເງິນເຮົາມັນເຟີ້ເດ້. 30 ລ້ານກໍຄືມາແຕ່ງໄດ້ເລີຍ. ນີ້ 30 ລ້ານກໍຄືຄັນເຮົາຊື້ເບຍຊື້ເຂົ້າມັນກໍໝົດແລ້ວເດ້ ເມືອງານດອງແລ້ວເນາະ ເພາະວ່າບ້ານເຮົາ ຄ່າເບຍມັນກໍແພງແລ້ວເດ້. ແມ່ນທຸກຄົນເອີຍ 30 ລ້ານໝັ້ນໄດ້ແຕ່ງໄດ້ທຸກຄົນ. ສາວມິງຄົນງາມ ອັນນີ້ຄືອີພໍ່ເພິ່ນ ມີແຕ່ອີພໍ່ພີ່ນ້ອງ ລາວເປັນລູກກຳພ້າເດ້ທຸກຄົນເດ້ ບໍ່ມີແມ່ພີ່ນ້ອງ ມີແຕ່ອີພໍ່. ໃຄແຕ່ນ້ອງສາວເພິ່ນມີອ້າຍຢູ່ນຳ. ແມ່ນ ອີພໍ່ເພິ່ນກໍເຖົ້າແລ້ວເນາະ. ເຖົ້າແລ້ວ. ພໍ່ອາຍຸປະມານ 60 70 ແລ້ວທຸກຄົນເອີຍ ກໍປະມານສ່ຳນັ້ນແຫຼະ. ສ່ວນລູກສາວກໍອາຍຸກໍຊິຫຼາຍແລ້ວເນາະ. ນ້ອງກັບມາແຕ່ນະຄອນຫຼວງວຽງຈັນປະມານຈັກເດືອນແລ້ວ? 2 ເດືອນ. 2 ເດືອນແລ້ວ. ໂອ້ ກັບມາ 2 ເດືອນ. ວ່າຊິບໍ່ກັບ ແຕ່ພໍ່ບໍ່ສະບາຍ. ກໍເລີຍມາເບິ່ງໃຫ້ພໍ່. ບໍ່ມີໃຜດູແລ. ອ້າຍກໍໄປວຽກຕະຫຼອດ. ອ້າຍເອື້ອຍກໍຄືເຮັດໄຮ່ເຮັດສວນ. ເອົານີ້ລະທຸກຄົນ ວິຖີຊີວິດນ້ອງສາວມິງເດີທຸກຄົນເອີຍ. ເວລາຜູ້ໃດຢາກທັກຫານ້ອງກາງຄືນເດີທຸກຄົນ ປະມານຈັກໂມງ? ຈັກໂມງໄປຫຼິ້ນ? 7 ໂມງ 8 ໂມງ. ໂອ້ 7 ໂມງ 8 ໂມງກາງຄືນຈຶ່ງມີສັນຍານ. ກາງຄືນລະຖ້າໄປຫຼິ້ນ ຖ້າບໍ່ໄປຫຼິ້ນກໍບໍ່ມີສັນຍານ. ໂອ້ ເວລາປິດເດ້ ບັດນີ້ເວລາປິດອອນປະມານຈັກໂມງ? 10 ໂມງບໍ່? 10 ໂມງ. 10 ໂມງ. 10 ໂມງລົງເລີຍເນາະ ແຕ່ພູເນາະ. ແມ່ນ. ເວລາໄປນີ້ຕ້ອງຖືໄຟສາຍໄປພ້ອມ. ຖືໂທລະສັບ. ໂອ້ ໄຟສາຍໂທລະສັບ. ແມ່ນ. ລຳບາກຫຼາຍບ້ານເຮົາເນາະ ຢູ່ກັບຕີນພູເຂົາ. ໂອ້ ທຸກຄົນເອີຍ ໝູ່ບ້ານທີ່ບໍ່ມີສັນຍານໂທລະສັບ ຕິດກັບຫຸບເຂົາເດີທຸກຄົນ. ແມ່ນ. ແຕ່ເວລາທັກຫາໝູ່ບ້ານນ້ອງນີ້ ຄັນທັກຫາບໍ່ຕິດ ຕ້ອງໄປເບິ່ງຕົວຈິງໃນເຮືອນອີກເດີທຸກຄົນ. ມາຫາໄດ້. ມາຫາໄດ້ເລີຍພີ່ນ້ອງເອີຍ. ຄັນບັງເອີນກໍໄດ້ພໍ້ເນາະ. ແມ່ນ. ຄັນບໍ່ໄດ້ບັງເອີນແລ້ວ ນ້ອງໄປວຽກໄປໄຮ່ໄປນາແລ້ວທຸກຄົນເດີ. ບຸນບໍ່ພໍແລ້ວກໍແລ້ວ. ມື້ນີ້ບຸນພໍເນາະ. ບຸນຕາກັບບ່າວວົງນີ້ບຸນໄດ້ພໍແລ້ວ ໄດ້ພໍນ້ອງ. ຢູ່ວຽງຈັນນະ ສັນຍານນະບຶດເນາະ ນອນປິກທາງໃດກໍໄດ້. ຂ້ອຍລະຄິດວ່າເຈົ້າຍັງບໍ່ທັນໄດ້ກັບມາແຕ່ນະຄອນຫຼວງເລີຍ. ກັບມາແລ້ວແຕ່ດົນແລ້ວເນາະ. ອັນນີ້ຜູ້ໃດນີ້ນະ? ແມ່ນລູກຂ້ອຍ. ລູກຊາຍ. ລູກຊາຍ. ໂອ້ ລູກຊາຍ. ສະແດງວ່ານ້ອງໄດ້ລູກໜຶ່ງ. ແມ່ນ. ອໍ ເປັນຫຍັງຄືໄດ້ລູກໜຶ່ງ? ເລີກກັບຜົວ? ປະກັນກັບຜົວ. ອໍ ເຂົ້າກັນບໍ່ໄດ້. ແມ່ນ ຢູ່ນຳກັນບໍ່ໄດ້ກໍແຍກຍ້າຍກັນໄປ. ນ້ອງແຍກທາງປະມານຈັກປີເລີຍນ້ອງ? ປີໜຶ່ງແລ້ວ ເຕັມປີໜຶ່ງ. ເຕັມປີໜຶ່ງແລ້ວເນາະ. ເຕັມປີໜຶ່ງແລ້ວເນາະ. ສາເຫດທີ່ນ້ອງຢູ່ນຳກັນບໍ່ໄດ້ກັບຜົວ ສາເຫດຫຍັງ? ແບບບໍ່ສະບາຍກັນ ຕັ້ງແຕ່ເອົາກັນກໍ ໂອ້ ມີແຕ່ເຈັບ ມີແຕ່ເປັນຕະຫຼອດ. ໂອ້ ສົມມຸດວ່າເວລານ້ອງເອົາກັນແລ້ວ ເວລາສົມມຸດວ່າຜົວແລ້ວເຈັບເປັນ ເຊົາຜົວກໍຄືເຈົ້າອີກຕໍ່. ແມ່ນ. ໂອ້ ສະແດງວ່າບໍ່ແມ່ນສະແໜນເນາະ. ບໍ່ແມ່ນສະແໜນເນາະ. ສຸດທ້າຍນ້ອງເລີກກັບຜົວກໍຄືນ້ອງດີເລີຍ. ດີເລີຍ. ອໍ ທາງຜົວເຈົ້າກໍດີ. ທາງຜົວກໍດີ. ໂອ້ ສະແດງວ່າມັນບໍ່ແມ່ນສະແໜນເລີຍທຸກຄົນເດ້. ແມ່ນ ຫາເງິນຫາຄຳມັນກໍທຸກຢູ່ເນາະ. ສະແດງວ່າມັນບໍ່ເຂົ້າກັນລະ. ຢູ່ນຳກັນປະມານຈັກປີ? ບໍ່ແມ່ນເນື້ອຄູ່ເນາະ. 4 ປີ. ໂອ້ 4 ປີ ທຸກຄົນເດ້. ນີ້ເດີພີ່ນ້ອງເອີຍ ສາເຫດທີ່ນ້ອງເລີກກັບຜົວ ບໍ່ແມ່ນວ່ານ້ອງ ປີທຳອິດມັນກະພໍຢູ່ໄດ້ ບັດ ປີຕໍ່ໄປ ປີຕໍ່ໄປແລ້ວກະມີແຕ່ເຈັບມີແຕ່ເປັນ. ເປັນຕະຫຼອດເລີຍ. ເປັນຕະຫຼອດ. ເງິນຄຳກະດຳແກ້ວກະບໍ່ໄດ້ເກັບເລີຍ. ບໍ່ໄດ້ເກັບຈັກເທື່ອ. ມີແຕ່ປິ່ນປົວຕະຫຼອດ. ແມ່ນ ປິ່ນປົວຕະຫຼອດ. ຊື່ແນວໃດລູກເຈົ້າ? ສິດທະນາ. ສິດທະນາ. ໂອ້ ຊື່ຫຼິ້ນນະຊື່ສິນ. ອໍ ຊື່ແທ້ສິດທະນາ. ອາຍຸຈັກປີແລ້ວນີ້? 3 ປີປາຍ. 3 ປີປາຍ. ນີ້ທຸກຄົນ ສາເຫດທີ່ນ້ອງເລີກກັບຜົວ ບໍ່ແມ່ນນ້ອງເຈົ້າຊູ້ ບໍ່ແມ່ນຜົວເປັນຜູ້ສາວ ທຸກຄົນ ຢູ່ນຳກັນບໍ່ໄດ້. ຜົວກໍດີຢູ່ ແຕ່ວ່າຢູ່ນຳກັນບໍ່ໄດ້ ເປັນໄປບໍ່ໄດ້. ແມ່ນ ນ້ອງຍອມຮັບວ່າຜົວກໍໃຈດີຢູ່ທຸກຄົນເດ້ ແຕ່ເວລາຢູ່ນຳກັນເປັນໄຂ້ບໍ່ສະບາຍຕະຫຼອດ ເງິນຄຳຊຳແກ້ວຫາຊຳໃດກໍເບິດເນາະ. ແມ່ນ ປິ່ນປົວຕະຫຼອດ ສຸດທ້າຍເລີກກັນ ກໍຄືຢູ່ທົ່ວໄປແຕ່ວັນ ບັດນີ້ບໍ່ມີການເຈັບການໄຂ້ເລີຍ. ບໍ່ມີເລີຍ. ນີ້ທຸກຄົນນີ້ ຊາຍແດນເຮົາບໍ່ເຂົ້າກັນບໍ່ໄດ້ທຸກຄົນ. ຖ້າຜູ້ໃດຢາກມີຄົນດູແລກໍຕ້ອງ ນ້ອງມີລູກໜຶ່ງນະທຸກຄົນເດ້. ລູກຊາຍເພິ່ນພີ່ນ້ອງ ລູກຊາຍກໍຫຼໍ່ເດ້. ໃສ່ລູກຕິດ. ແລ້ວຮູ້ຈັກພາສາລາວບໍ່? ຮູ້ຈັກບໍ່? ບໍ່ ບໍ່ ບໍ່ຮູ້ເລີຍ. ຈະສອນພາສາບ້ານເຈົ້າ. ສະບາຍດີເດີ ສະບາຍດີສ່ຽວ. ລູກເປັນຕາແພງ ຕາແພງ. ແມ່ນ. ໜ້າຄືພໍ່ຫຼືວ່າໜ້າຄືແມ່ນີ້? ຄືອີ່ພໍ່ເນາະ. ຄືອີ່ພໍ່. ຫຼໍ່ຄືອີ່ພໍ່ເນາະ. ຜູ້ສາວລູກຕິດທຸກຄົນ. ສິດທະຍາບໍ່? ສິດທະນາ. ສິດທະນາ. ສົມມຸດວ່າຄັນມີຄົນຊິເອົານ້ອງ ກໍຄືນ້ອງປະຢູ່ນຳອີ່ພໍ່ເຖົ້າ ຫຼືວ່ານ້ອງເອົາໄປນຳລູກຊາຍເຈົ້າ? ເອົາໄປນຳ. ເອົາໄປນຳແລ້ວເນາະ. ຮັບລູກເຮົາໄດ້ກະ ຢູ່ນຳກັນໄດ້. ຢູ່ນຳກັນໄດ້ ຄັນຮັບບໍ່ໄດ້ແລ້ວກະບໍ່ລົມ. ບໍ່ລົມເນາະ. ໂອ້ ໂດຍ ໂດຍ. ນີ້ນະທຸກຄົນ ໃນສາເຫດທີ່ນ້ອງເວົ້າວ່າເປີດໃຈບໍ່ກ່ຽວເລື່ອງອາຍຸ ກໍຄື ຖ້າຜູ້ໃດຮັບລ້ຽງຊ່ອຍໄດ້ເນາະ. ແມ່ນ ຢູ່ນຳກັນໄດ້. ຢູ່ນຳກັນໄດ້ ຮັບໄດ້ຄືກັນເນາະ. ຮັບບໍ່ໄດ້ກໍຢູ່ນຳກັນບໍ່ໄດ້. ແມ່ນທຸກຄົນ ເຮົາກໍຄືລູກຄືລູກເນາະ. ແມ່ນ ຂີ້ຫຼາຍກໍລູກເຮົາທຸກຄົນເອີຍ ປະບໍ່ໄດ້ ຖິ້ມບໍ່ໄດ້. ຄັນຊິປະເພິ່ນກໍບໍ່ມີພໍ່ອີກເດ້. ແມ່ນແຫຼະ. ບໍ່ມີໃຜດູແລ ອາຍຸຍັງນ້ອຍພີ່ນ້ອງ. ເບິ່ງທຸກຄົນ ກຳລັງໜ້າຮັກຫຼາຍເລີຍພີ່ນ້ອງ ລູກຊາຍເພິ່ນ. ບໍ່ແມ່ນຢາກໄຫ້ແລ້ວບໍ່ນະ? ຈະໄປຊື້ຂະໜົມບໍ່? ເທ່ເດ້ທຸກຄົນເອີຍ. ເອົາ ທຸກຄົນ ມື້ນີ້ກໍບໍ່ມີຫຍັງຫຼາຍເດີທຸກຄົນ ມາຢ້ຽມມາຢາມນ້ອງ ເຫັນແລ້ວກໍສົງສານນ້ອງ ນ້ອງເປັນລູກກຳພ້າແດ່ ແຖມເປັນສາວຮອບສອງອີກ ໄດ້ ແມ່ນ ລູກໜຶ່ງຄົນ. ກະສາເຫດທີ່ນ້ອງເປັນ ໃຫ້ອ້າຍຮູ້ຈັກ ເພາະວ່າອ້າຍກະໄດ້ພໍ້ນ້ອງແຕ່ສະໄໝຮຽນພຸ້ນເດ້. ແຕ່ສະໄໝຮຽນເນາະ. ແຕ່ອ້າຍຍັງຢູ່ບ້ານນີ້ ຕອນນັ້ນກໍຄືບອມຕາກະຫາເງິນຫາຄຳ ກໍຄືຢູ່ເຂດນີ້ທຸກຄົນ. ມື້ນີ້ມີຫຍັງຊິໃຫ້ເຈົ້າເດີນ້ອງເດີ. ໃຈຫຼາຍໆ ເດີ ຕື່ມບັດເດີ. ຂໍໃຫ້ນ້ອງຕື່ມບັດຕື່ມເງິນ. ສົງສານນ້ອງຫຼາຍເນາະ. ແມ່ນ. ນ້ອງກະເຮົາໄດ້ພໍ້ຄັ້ງແລກ ຄັນຄົນອື່ນນີ້ຫຼົງລືມແລ້ວທຸກຄົນ ໝູ່ຄູ່ກັນ. ອັນນີ້ກໍຂອບໃຈ ຂອບໃຈທີ່ບໍ່ລືມກັນ. ຕົກປະມານ 10 ປາຍກວ່າປີເນາະ. ແມ່ນ ຕອນນັ້ນທຸກຄົນເອີຍ 20 ປີກໍຮອດເນາະ 20 ປີເນາະ. ຮອດແລ້ວ 20 ປີ. ດົນເຕີບທຸກຄົນ ເຮົາເປັນໝູ່ຄູ່ກັນຕອນນັ້ນທຸກຄົນເອີຍ. ເປັນໝູ່ຄູ່ ຕອນເຮົາໄປສອນຂຽດຕອນນັ້ນ ຂຽດນາ ໂອ້ ໄດ້ຫຼາຍເດ້. ແມ່ນບໍ່ສາມີ? ແມ່ນ. ໄດ້ຂຽດຫຼາຍເນາະມື້ນັ້ນເນາະ. ເປັນແນວໃດ ຈະເຫັນບ່າວບຸນຕານີ້ຫຼໍ່ຄືເກົ່າ ຫຼືວ່າເຖົ້າກວ່າເກົ່າ? ຍັງຫຼໍ່ ຍັງຫຼໍ່ຄືເກົ່າ. ໂອ້ ບໍ່ມີຫຍັງຂະຫຍອງເດີ ຍັງຫຼໍ່ຄືເກົ່າເນາະ. ເອົາ ທຸກຄົນ ຖ້າຜູ້ໃດສົນໃຈນ້ອງກໍຄືກໍສາມາດທັກຫານ້ອງ ຖ້າຜູ້ໃດມັກນ້ອງຕ້ອງຮັບລູກນ້ອງໄດ້ທຸກຄົນ ຖ້າຮັບບໍ່ໄດ້ນ້ອງກໍຊິຮັບບໍ່ໄດ້ຄືກັນພີ່ນ້ອງເອີຍ. ນ້ອງເປັນສາວຮອບສອງ ເປັນລູກກຳພ້າແດ່ທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ຝາກກົດຕິດຕາມ ຝາກເປັນກຳລັງໃຈ ບອມຕາ ແລ້ວກໍນ້ອງເຮັດຄລິບຕອນຕໍ່ໄປພີ່ນ້ອງ. ຕໍ່ໄປກໍຄືຖ້ານ້ອງບໍ່ໄດ້ໄປເຮັດງານ ກໍຄືບອມຕາກໍອັບເດດວິຖີຊີວິດນ້ອງເຮັດຫຍັງແດ່ໃນເຮືອນໃນຊານທຸກຄົນເດ້. ໂອກາດໜ້າມີເວລາວ່າງໆ ອ້າຍກໍມາຢ້ຽມມາຢາມກັນໃໝ່ເດີນ້ອງເດີ. ໂດຍ ໄດ້ບໍ່? ໄດ້. ສົມມຸດວ່າຜູ້ບ່າວຝັ່ງໄທຢາກມາຢ້ຽມມາຢາມກໍມາໄດ້ບໍ່? ມາໄດ້. ມາໄດ້ເນາະ ມາເບິ່ງຕົວຈິງເນາະ. ແມ່ນ. ຖ້າຖືກໃຈກໍຄຸຍກັນໄດ້. ໄດ້. ຖ້າບໍ່ຖືກໃຈກໍເປັນພີ່ນ້ອງກັນເນາະ. ແມ່ນ. ບາຍບາຍ ແພງກັນເນາະ. ບາຍບາຍ. ຄລິບນີ້ກໍຊິປິດໄວ້ເທົ່ານີ້ກ່ອນທຸກຄົນເດີ. ຄລິບໜ້າກໍມາພໍ້ກັບ